ເພິ່ນກໍຢາກຊົດຢາກຊ່ອຍ ເພິ່ນກໍຊິຮັກໃສ່ແພງຄອບຄົວເຮືອນຊານນ້ອງນ້ຳຫັ້ນແຫຼະ ເພິ່ນຄຸຍກັນຢູ່. ແມ່ຫຍັງກໍແດງ? ແມ່ມຸ້ຍ. ແມ່ມຸ້ຍ. ໂດຍ. ລາວບອກໂຕວ່າລາວຝາກເງິນໄວ້ທາງລຸງ. ແມ່ມຸ້ຍແບບອັນນັ້ນ ເພິ່ນອັນນັ້ນຊື້ເສື້ອຜ້າໃຫ້ນ້ອງໆ ມື້ນັ້ນເດ້ ຝາກນຳບ່າວບຸນເດ້. ໂດຍ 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 ໂດຍ. ເອັດຫານ້ອງ ບ່າວບຸນໃຫ້. ໂດຍ ໂດຍ ໂດຍ. ເອົາ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນຫຼາຍໆເນາະ ແມ່ມຸ້ຍເນາະ. ເອົາ 3 ລ້ານເດີ. ໂດຍ. ພີ່ນ້ອງເອີຍ ອັນນີ້ກໍມາມອບເງິນໃຫ້ນ້ອງເພິ່ນ. ເອົາ ມີແຕ່ວ່າອັນນີ້ຝາກຂອບຄຸນຂອບຄຸນເພິ່ນແດ່. ຂອບໃຈທາງແມ່ມຸ້ຍນຳເດີ ທີ່ຝາກເງິນໃຫ້ລູກເຮັດປົມສະໜຸກຄົວ. ຂໍໃຫ້ແມ່ຢູ່ດີມີແຮງ ຂໍໃຫ້ແມ່ໃຫ້ລ່ຳໃຫ້ລວຍ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ຫຼາຍໆຄົນຈັ່ງຊີ້ໄດ້ແມ້ ຊ່ອຍກັນມັນຈັ່ງແລ້ວໄວເນາະ. ຫາແຕ່ມາກິນນີ້ບໍ່? ໂດຍ ໂດຍ. ເອົາ ສະບາຍດີເດີນ້ອງໆເດີ ສະບາຍດີ. ເອົາ ບັກຫຼ້າ ສະບາຍດີພີ່ນ້ອງແດ່ລູກ. ສະບາຍດີ. ໂດຍ. ອຸ້ຍ ຕາຍ ຍົກມີດບັກໃຫຍ່ໜຶ່ງພີ່ນ້ອງເອີຍ ບໍ່ຄ່ອຍສະບາຍປານໃດເດ້ ຄັນແບບນີ້. ໂດຍ. ເອົາ ມາຕໍ່ກັນພີ່ນ້ອງເອີຍເນາະ EP ທີ 2 ພີ່ນ້ອງ ເພາະວ່າເມື່ອກີ້ນີ້ລຸງກໍເຂົ້າມາອັນວ່າຫາທາງນ້ອງນ້ຳເນາະພີ່ນ້ອງ ເລື່ອງສຳມະໂນຄົວຕົວເລກເພິ່ນນັ້ນແຫຼະພີ່ນ້ອງເນາະ. ເພາະວ່າທາງແມ່ເພິ່ນຝາກເງິນມາໃຫ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ພໍດີວ່າເມື່ອກີ້ນີ້ລຸງກັບອັນບ່າວບຸນພີ່ນ້ອງເອີຍ ແບ່ໄປເອົາເງິນມາມອບໃຫ້ນ້ອງນ້ຳ ໃຫ້ມັນແລ້ວມັນທົ່ວ. ປ້າ ເຮັດເບິດມື້ເບິດເວັນເນາະນ້ຳ. ເອົາ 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 ໜີບໄມ້ໃຫ້ແດ່ ເຫື່ອແຕກເຫື່ອແຕນເນາະ. ສິວກໍຂຶ້ນໜ້າເຕັມໜ້າຢູ່ ບໍ່ມີອັນວ່າເວລາດູແລສ່ວນຕົວເອງ. ຫາແຕ່ເງິນ. ນີ້ລະເພິ່ນວ່າຢູ່ເນາະ ເນາະ ມີເວລາເຮັດກໍເຮັດ. ອັນໝໍນີ້ກັບອັນຜູ້ນີ້ໃຜເປັນອ້າຍເປັນນ້ອງນ້ຳ? ຜູ້ນັ້ນອ້າຍ. ອັນນີ້ອ້າຍບໍ? ໂດຍ. ແຕ່ວ່າຫົວພຽງຫົວເລີຍເນາະ. ໂດຍ. ມີ ໃສ່ ໂດຍ. ເອົາ ສະບາຍດີ. ໂອ້ ພີ່ນ້ອງເອີຍ ເມື່ອກີ້ນີ້ນ້ອງເພິ່ນວ່າ ມາຊ່ອຍອັນວ່ານ້ອງນ້ຳເຮັດ ເພິ່ນເນາະ. ຫຍັບກ່ອນ. ໂອ້ຍ ໜ້ອຍສະແມ່ນ ແມ່ນຫຍັງໃສ່ໃນກະສອບນີ້? ໝາກເຜັດ. ໝາກເຜັດ. ໂດຍ. ເພິ່ນຊື້ມາບໍ່ ຫຼືວ່າແນວໃດ? ຊື້ເອົາ. ໝາກເຜັດຊື້ເອົາໄປຂາຍຢູ່ຫວຽດນີ້ບໍ່? ໂດຍ. ຊື້ໂລ 40. ຖົງລະເທົ່າໃດ? ຈັ່ງໃດ ຂາຍເປັນກິໂລແມ່ນບໍ່? ຂາຍ ຊື້ ໂລ 40 ພັນ. ຂາຍເປັນຖົງ. ຂາຍເປັນຖົງ. ໂດຍ. ແມ່ເຈົ້າມາແລ້ວຊັ້ນນະ? ຍັງບໍ່ທັນມາ. ຍັງບໍ່ທັນມາຊ້ຳ. ໂອ້ ໂດຍ ໂດຍ. ວ່າຊິແວະຊື້ຕຳມາກິນພີ່ນ້ອງ ເຂົາເຈົ້າກໍບໍ່ຂາຍແຫຼະ ຕຳກໍໄດ້. ໂອ້ຍ ຊ່າງເປັນ. ເອົ້າ ຊິລຸກໄປທາງໃດລະອາຈານ? ໂດຍ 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 ໂດຍ. ວ່າຊິຊື້ຕຳມາສູ່ອັນວ່ານ້ອງນ້ຳກັບນ້ອງເພັນກິນ ເຂົາເຈົ້າບໍ່ຂາຍ. ມີແຕ່ທາງແວ່ໄປເມືອງນອງ ຜູ້ຂີ້ຄ້ານຂັບລົດໄປກໍເລີຍມາເລີຍ. ຄືໂສກຄືເສົ້າແທ້ນາງ ຕົວເປັນຫຍັງ? ມັນບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງບໍ່? ດຽວວ່າ ດຽວວ່າມີຜູ້ບ່າວ ຜູ້ບ່າວໂທມາຫົງມາຫາ. ບໍ່ ປົກກະຕິລູກ. ປົກກະຕິແບບນີ້ບໍ່? ແມ່ນ. ໂດຍ. ແຄ່ອາກາດຮ້ອນ. ອາກາດມັນຮ້ອນ. ແມ່ນ. ເວົ້າງ່າຍໆກໍເມື່ອຍເນາະ ເນາະ ອາກາດຮ້ອນເມື່ອຍເນາະ. ໂດຍ. ຕາໄກ່ ຕາໄກ່ແຕນຢູ່. ຮູດເຂົ້າຮູດນ້ຳແລ້ວເດ້ບໍ່ເພັນ ໂຕກະ? ຮູດເບິດແລ້ວ. ແລ້ວເບິດແລ້ວ ຮຽບຮ້ອຍລະ. ແມ່ນ. ເຮັດຜູ້ດຽວນີ້ກໍບໍ່ແລ້ວຊ້ຳເຮັດ ມີນ້ອງທາຍ ນ້ອງເພັນມາຊ່ອຍ. ໂດຍ ຫຼາຍຄົນເຮັດ. ໂດຍ. ດີແລ້ວລະ ພີ່ນ້ອງ. ເຮັດຜູ້ດຽວນີ້ ໂອ້ຍ ຄັນເຮັດຜູ້ດຽວນີ້ບໍ່ໄດ້ງ່າຍ. ແມ່ນ. ຄັນມັນບໍ່ງາມ ເຂົາເຈົ້າກໍບໍ່ເອົາອີກບໍ່ນຳ. ໂດຍ. ເຂົາເຈົ້າກໍຢາກຕິເນາະນ້ອງເນາະ. ແມ່ນ. ເວົ້າງ່າຍຊະພີ່ນ້ອງເອີຍ ແຕ່ເຮົາຊື້ຂອງເຂົາເຈົ້າ ເຮົາກໍຍັງຢາກໄດ້ອັນງາມ ຍັງເລືອກຄືກັນເນາະ. ແມ່ນ. ເຮົາກໍເຮັດໃຫ້ມັນງາມ ປອກໃຫ້ມັນຮຽບຮ້ອຍ. ແມ່ເຈົ້າຍັງບໍ່ມາຢູ່ຕິນ້ຳ? ຍັງບໍ່ມາ. ໝາຍຄວາມວ່າເຮົາຂາຍຍາກຕິຊັ້ນນະນີ້ນະ? ໂດຍ. ບໍ່ແມ່ນວ່າຜູ້ດຽວຂາຍຫຼາຍເດ້. ຫຼາຍຄົນເຮັດ. ໂດຍ. ຫຼາຍຄົນຂາຍ. ນຶກວ່າໄປແລ້ວ ແບບວ່ານຶກວ່າເຂົາເຈົ້າຮັບຊື້ເປັນອັນນີ້ໄປເລີຍຊີ້ ບໍ່ແມ່ນເນາະ. ເລາະຂາຍເອົາ ແບບເຂົາຂາຍແຖວບ້ານດົງເດ້. ເລາະຂາຍຄືແຖວບ້ານດົງນີ້ບໍ່ຊະນີ້ນະ? ໂດຍ. ໂດຍ ໂດຍ. ຄັນຂາຍເບິດຊຸມື້ກໍໄຄຢູ່ ບາງມື້ນີ້ເອົາກັບມານີ້ພໍແຮງ. ແມ່ນ. ແຕ່ວ່າໄດ້ໄປແລ້ວກໍບໍ່ໄດ້ເອົາກັບມາເນາະ ນ້ອງນ້ຳເນາະ. ໂດຍ. ຄັນວ່າຄືແບບວ່າຄັນເຮົາໄປແລ້ວ ເຂົາເຈົ້າມາຮັບຊື້ເລີຍນີ້ຊິຄັກຢູ່ ມັນບໍ່ເມື່ອຍເຮົານະ ພີ່ນ້ອງເອີຍ ຜູ້ເພິ່ນໄປຂາຍ. ກິນແລ້ວເຂົ້າ? ຍັງບໍ່ທັນກິນ. ຍັງບໍ່ທັນໄດ້ກິນເຂົ້າເລີຍ? ໂດຍ. ປາດຕະ ໂອ້ ເຮັດຍັງບໍ່ແລ້ວ. ຍັງບໍ່ທັນໄດ້ແລ້ວ ກໍເລີຍບໍ່ໄດ້ກິນເຂົ້າຊ້ຳ. ໂດຍ ແລ້ວເຮັດກ່ອນຈັ່ງກິນ. ອັນນີ້ເບິດສ່ຳນີ້ບໍ່ມື້ນີ້ນະ? ແມ່ນ ສ່ຳນີ້ແຫຼະ ໝົດແລ້ວ. ໝົດນີ້ກໍແລ້ວແລ້ວ. ໂດຍ ໂດຍ. ແມ່ເຈົ້າມາແລ້ວບໍ່ຊັ້ນອີ່ຫຼ້າ? ໄປຂາຍນັ້ນເພິ່ນບໍ່ໄດ້ໄປບໍ່? ເອື້ອຍເຈົ້າບໍ່ຊິໄປມື້ເຊົ້າ? ແມ່ເພິ່ນໄປມາແລ້ວ. ອໍ ເຂົາມາແຕ່ 7 ໂມງ 8 ໂມງພຸ້ນ. ໝາຍຄວາມວ່າລາວ ອັນ ມັນບໍ່ຫຼາຍແມ່ນບໍ່? ແມ່ນ. ແບບເຂົາໄປຕະຫຼາດເຊົ້ານີ້ເດ້ ຕະຫຼາດເຊົ້າຊາຍແດນ. ໂດຍ ໂດຍ. ເຂົາຂາຍຜັກຫຍັງ ໜໍ່ໄມ້ ແບບໜໍ່ໄມ້ແຖວຕະຫຼາດເຊົ້ານັ້ນ. ນັ້ນ ອີ່ແມ່ຂ້ອຍໄປຢູ່ຫວຽດພຸ້ນ ເຂົາຊື້ຫຼາຍເດ້. ໂດຍ. ມື້ວານນີ້ໄດ້ 70 ຖົງ. ວານນີ້ໄດ້ 70 ຖົງ. ໂດຍ ທັງໜໍ່ໄມ້ແຫ້ງອີກ. ໜໍ່ໄມ້ແຫ້ງແດ່ ໜໍ່ໄມ້ສົດແດ່. ໂດຍ. ມື້ນີ້ນີ້ຄິດວ່າຊິໄດ້ຈັກຖົງນ້ຳ? ຈັກແຫຼະ ຍັງບໍ່ທັນໃສ່. ໂຍມໄມ່ເຈາະເລີຍຕະກີ້ນະ. ຄັນສົມມຸດວ່າເຮົາ ອັນວ່າ ອັນນີ້ນີ້ຄືແພັກຕອນກາງຄືນເລີຍບໍ່ນ້ອງ ຫຼືວ່າມາແພັກຕອນເຊົ້າ? ໂດຍ ແພັກເລີຍເດ້ ແລ້ວເຮັດນີ້ກໍແພັກເລີຍນີ້ ຍັງບໍ່ທັນແລ້ວເຮັດນີ້ ຈັກໜ້ອຍກ່ອນແພັກ. ເວົ້າງ່າຍວ່າເຮົາປອກຕົວນີ້ຫຍັງຮຽບຮ້ອຍແລ້ວກໍ ແລ້ວຕົ້ມແລ້ວກໍ ແລ້ວຕົ້ມແລ້ວກໍແພັກ ເລີຍ. ໂດຍ. ໂດຍ ບໍ່ງ່າຍພີ່ນ້ອງເອີຍ ບໍ່ງ່າຍ ແລ້ວກໍຂາຍຍາກພ້ອມ ລາວວ່າ ອ້າຍລາວວ່າບໍ່ໄຫວແລ້ວ ລາວວ່າຊິເຊົາເຮັດໄດ້ແລ້ວ ລາວວ່າ ພໍ່ນ້ອງນ້ຳວ່າ ຄັນເຊົາເຮັດນີ້ໄດ້ເຮັດຫຍັງຊັ້ນເອີຍ? ບໍ່ເຮັດ ໃຜຊິເຊົາເຮັດ? ຄືວ່າແລ້ວ ເວລາເມື່ອຍເວລາທໍ້ກໍແມ່ນ ເວລາເມື່ອຍກໍພັກກ່ອນ. ອີ່ພໍ່ວ່າເຮັດເມື່ອຍເລີຍ ເພິ່ນກໍເວົ້າແບບນັ້ນ. ໂດຍ ເອົ້າ ຄັນເຊົາເມື່ອຍກໍເຮັດຕໍ່. ເປັນຕາດູຕົນເນາະ ຄືຄົນອົກຫັກຊ້ຳພີ່ນ້ອງເອີຍ. ບໍ່ໄດ້ອົກຫັກລູກ. ໂດຍ ມີແຟນຍັງເພິ່ນ? ຍັງບໍ່ມີ. ບໍ່ມີຄືເກົ່າ ບໍ່ຟ້າວ. ບໍ່ຟ້າວເນາະ. ບໍ່ມີກໍບໍ່ຟ້າວ. ໂດຍ ສາທຸ ພີ່ນ້ອງເອີຍເນາະ ເປັນສາວເຖົ້າຂ້າງບ້ານໃຫ້ລຸງແລ້ວແມ່. ບໍ່ເຖົ້າດອກ. ໂດຍ ຖ່າຍຄລິບກໍເຈັບ ຄືມາຍົກແກະ. ປີນີ້ອາຍຸເທົ່າໃດເພິ່ນໂຕ? ຫ້າກໍ 16. ໂອ້ຍ ນານເຖົ້າຊັ້ນນະພີ່ນ້ອງເອີຍ. ຄັນວ່າຫຼັກສີ່ຄືລຸງແຫຼະ ຍັງວ່າຊິຢ້ານແດ່. ເຫັນຄືຂ້ອຍນີ້ຢ້ານຢູ່ເຖົ້າເນາະ. ຢ້ານຢູ່ບໍ່? ຢ້ານແຕ່ບໍ່ຢ້ານ. ໂອ້ຍ ຈັກວ່າແນວໃດ ຢ້ານແຕ່ບໍ່ຢ້ານ. ຢ້ານກໍວ່າຢ້ານ ບໍ່ຢ້ານກໍວ່າບໍ່ຢ້ານໄປເລີຍ. ເປັນຫຍັງຄືຢ້ານແຕ່ວ່າບໍ່ຢ້ານ ຈັກແນວໃດ? ຍັງບໍ່ທັນມັກເດ້ ຍັງບໍ່ທັນມັກເດ້. ໂດຍ ເວົ້າງ່າຍໆຊະ ບໍ່ຢ້ານ ເພາະວ່າຍັງບໍ່ທັນຢາກມີເນາະ. ໂອ້ ບໍ່ທັນໄດ້ພໍ້ຄົນທີ່ເຈົ້າຂອງມັກ ຄັນພໍ້ເບິ່ງແດ່. ຄັນພໍ້ນັ້ນ ເຂົາບໍ່ມາຫາກໍນອນສອດບໍ່ຫຼັບ. ແມ່ນ. ເອົາແທ້ແຫຼະ ເວົ້າອີ່ຫຼີ. ແມ່ນ. ເຮັດແຕ່ ເນາະ. ແມ່ນ. ເຮັດແຕ່ ບັກຫຼ້າເຮັດຄືຂີ້ຄ້ານແທ້ລູກ ເຮັດເຈືອໆງາມໆລູກຫຼ້າ. ຢຽບໄດ້ກລຸເລີຍ ກລຸອັນ. ຍັງເຫຼືອສ່ຳນີ້ໜຶ່ງ ກໍຍັງເຫຼືອບໍ່ຫຼາຍປານໃດດອກນາງເອີຍ. ເຮັດ ນັ່ງຈັບເຈືອນີ້ກວ່າເພັນເອີຍ ຢ້ານເມື່ອຍເດ້. ຫາແນວນັ່ງຈັບເຈືອນາງ ຫາໄມ້ຫາຕອກມານັ່ງ. ວ່າອັນເຈິມຈວດກັນນະ. ໂດຍ. ເຈິມກັນນະ. ບໍ່ແມ່ນຫຍັງດອກ ດູຕົນຊາດ ລຸງນັ່ງກັນວ່າ ບ່າວລະ ຄາວດຽວໜຶ່ງກໍເມື່ອຍແຂ້ງເມື່ອຍຂາແລ້ວພີ່ນ້ອງເອີຍ. ເຮີ້ຍ ແມ່ນຫຍັງ ເພິ່ນເອີ້ນຫຍັງ? ຕາມາຕາລະເພິ່ນຊິຫຍັງ ຈັກແລ້ວ. ໄຄດອກ ມີແຕ່ໝູ່ກັບໝູ່ດຸຢູ່. ມາແຕ່ລະມື້ກໍເຫັນແຕ່ນ້ອງເພັນນີ້ແຫຼະ ພີ່ນ້ອງເອີຍ ມາຊ່ອຍ. ອີ່ຫຼ້າເພິ່ນກໍມາຊ່ອຍມື້ນີ້ ໝາຍຄວາມວ່າບໍ່ໄດ້ໄປຫາໜໍ່ໄມ້ເນາະນາງເນາະ ມື້ນີ້ເນາະ. ເຂົາພັກຜ່ອນເດ້. ມື້ອື່ນກໍເຂົາຄາວຽກຢູ່. ໂດຍ. ເຂົາລວມເດ້. ອາກາດກໍຮ້ອນແຮງອີ່ຫຼີພີ່ນ້ອງເອີຍເນາະ ອາກາດສຸດຮ້ອນເລີຍວ່າ. ອາກາດກໍຮ້ອນໆ. ໂດຍ. ນາຍະໂຣມ ພາຍຸຊິເຂົ້າອີກແລ້ວ ຄິດວ່າອາກາດຮ້ອນແບບນີ້ເນາະ. ພໍ່ເຈົ້າໄດ້ໄປຮັບແມ່ເຈົ້າບໍ່ນະ? ໂດຍ ໄປຮັບອີ່ແມ່. ເພາະວ່າລຸງມາເມື່ອກີ້ນີ້ເມື່ອຍ ພີ່ນ້ອງເອີຍ ລອຍຫຼັບອັນຢູ່ເປຫັ້ນ. ຝັນເມື່ອກີ້ນີ້ ຝັນວ່າມື່ນນ້ຳ ໂອ້ຍ ສະດຸ້ງມາເກືອບມັນຕົກອູ່. ຝັນວ່າໄປທ່ຽວຢູ່ອັນວ່າ ຢູ່ນ້ຳຫ້ວຍ ຝັນວ່າພະລາດເວີຍ. ຕົກໃຈອີ່ຫຼີເດ້ ບໍ່ແມ່ນຕ້ອງເວົ້ານີ້ ເມື່ອກີ້ນີ້ ໂອ້ ແຕ່ຕື່ນມາໄດ້ຍິນແຕ່ອ້າຍລາວວ່າ ຊິເຊົາເຮັດໄດ້ລະ ອັນມັນບໍ່ໄດ້ຄ່ານ້ຳມັນລົດລາວວ່າ. ເພິ່ນເຫັນເມື່ອຍ ຄືເຮົາໄປຂາຍນີ້ ເຮົາເຂົ້າໄປໄກເຕີບບໍ່? ໄກເຕີບແຫຼະ. ໄຫ້ແລ້ວນ້ອງຍຸນພຸ້ນນະ ວີວາບວີວາບຢູ່ ໄຟບໍ່ລຸກ. ເອົາ ຊອຍໆກັນໄປ ຈັກໜ້ອຍກໍແລ້ວແຫຼະ. ສະບາຍດີ. ສະບາຍດີ ສະບາຍດີເນາະ. ເບິ່ງນ້ອງເພິ່ນມີຄວັນໄຟ. ເຮັດເຮືອນເຈົ້າເຮັດຫຍັງນີ້ນະ? ກະແກະໄດ້ໄໝຫຳ? ເອົານ້ຳທາຍມານະ. ບໍ່ມີເຂົ້າ ບໍ່ມີເຂົ້າໃຫຍ່ບໍ່? ມີແຕ່ເຂົ້ານີ້ບໍ່? ມີແຕ່ເຂົ້າ ແຕ່ກໍໜ້າຕຳຕະນົງ ໂອເຄ. ໜໍ່ໄມ້ ໜໍ່ໄມ້ດອງ. ອໍ ເຮັດໜໍ່ໄມ້ດອງ. ອໍ ໜໍ່ໄມ້ບົງນີ້ບໍ່ນາງ? ໜໍ່ໄມ້ພາງ. ໜໍ່ໄມ້ພາງ. ເກີດໃນຕະຫຼາດນັ້ນຕິ. ເຮັດໜໍ່ໄມ້ດອງກໍພໍກິນຢູ່ເດ້ພີ່ນ້ອງເອີຍ ອອມໃສ່ອັນວ່າ ເຮັດເອົາໄວ້ກິນຍາມບໍ່ມີໜໍ່ໄມ້. ຍາມແລ້ງນີ້ບໍ່? ແມ່ນ ຍາມບໍ່ມີໜໍ່ໄມ້ເດ້. ອີກເດືອນສອງເດືອນກໍໝົດໜໍ່ໄມ້. ແມ່ນ ອີກເດືອນສອງເດືອນກໍເບິດແລ້ວ. ແຕ່ວ່າຢູ່ເຮືອນນັ້ນບັດປູກເອົາ ພີ່ນ້ອງເອີຍ ປູກເອົາ. ເຮືອນນ້ອງກໍມີໜໍ່ໄມ້ປູກ ໜໍ່ໄມ້ອັນນັ້ນເດ້ ໜໍ່ໃຫຍ່ໆ ໜໍ່ໄມ້ຫວານ. ອໍ ອັນນີ້ອັນເປຕົງ ອັນນີ້ອັນວ່າໜໍ່ໃຫຍ່ໆຫັ້ນນະ. ໂດຍ ມີນ້ອງສອງກໍ ໜໍ່ຍາມແລ້ງມາກະ ກິນໜໍ່ໄມ້. ແມ່ນ ເອົາ ເຮັດໜໍ່ໄມ້ດອງນີ້ ວຽນມາຊື້ກໍຂາຍກັນເຮັດຫຼາຍ. ໂດຍ ໂດຍ ຖົງລະ 20000 ບໍ່ໄດ້ນ້ອຍເນາະ. ໂດຍ ຖົງ 20 ຖົງ 15. ໂດຍ ເພິ່ນເຮັດໜໍ່ໄມ້ອັນວ່າ ເຮົາ ຄັນເຮັດໜໍ່ໄມ້ດອງນີ້ບໍ່ຮອດ 10 ມື້ພຸ້ນ ເນົ່າໝົດ. ຮະ? ຄັນເຮັດໜໍ່ໄມ້ດອງເຮືອນ ຄັນເຮັດບໍ່ເປັນແມ່ນບໍ່? ແມ່ນ ບໍ່ເປັນ. ເອົາອີ່ຫຼີ ຄັນຄົນເຮັດບໍ່ເປັນເນາະ ເນາະ ມັນເປື່ອຍ. ນີ້ເຮົາກະຖົງໜຶ່ງແລ້ວມັນເນົ່າ ມັນເປື່ອຍ ເພາະວ່າເຮົາເມື່ອຍ ຫັກຈະຫັກ. ບາງເທື່ອອຸນຫະພູມມັນບໍ່ໄດ້ກໍເປື່ອຍ ມັນແລ້ວແຕ່ຈັງຫວະມັນຄືກັນເດ້. ແມ່ນ ບາງຄົນແບບວ່າເຮັດໄປໂດຍທີ່ບໍ່ຮູ້ຈັກອຸນຫະພູມມັນເທົ່າໃດ ອັນນີ້ເທົ່າໃດຊີ້ນະ. ຫໍ່ໃສ່ຖົງແລ້ວກໍເພິ່ນມັດເພິ່ນແພັກແລ້ວເພິ່ນກໍໜຶ້ງເດ້ເນາະ ເພິ່ນເນາະ. ໂດຍ ໜຶ້ງແມ່ນບໍ່ນ້ອງ? ໜຶ້ງເນາະ. ຕົ້ມ ຕົ້ມບໍ່? ແມ່ນ. ເຫັນບໍ່? ແຕ່ເວົ້າຊື່ກໍຍັງຜິດແຫຼະ. ຢູ່ບ້ານລຸງນີ້ໜຶ້ງຫຼືຕົ້ມວະ? ຈຳບໍ່ໄດ້ລະ ບໍ່ເຄີຍເຮັດເທື່ອ. ເຂົາຕົ້ມ. ຄັນວ່າຄັນຕົ້ມລະ ໂອກາດຖົງມັນແຕກກໍຫຼາຍຕິເຊີຍ. ຕົ້ມແຕ່ໜໍ່ໄມ້ແລ້ວຈັ່ງໃສ່ຖົງ. ເອົາ ເພິ່ນບໍ່ໄດ້ແບບວ່າລ້າງນ້ຳອີ່ຫຍັງຊີ້ໄດ້ມັດບໍ່ນາງ? ແລ້ວຈັ່ງມາໜຶ້ງ ບໍ່ແມ່ນບໍ່ແຕ່ເກົ່າ? ບໍ່ ຄືນ້ອງເຮັດນີ້ ອັນນັ້ນເດ້ ປອກແລ້ວກໍລ້າງນ້ຳແລ້ວກໍຕົ້ມ ຕົ້ມແລ້ວກໍໃສ່ຖົງແລ້ວກໍມັດ ມັດແລ້ວກໍຫ້ອຍ. ໄວ້ ໂດຍ ໂດຍ ໂດຍ. ຢູ່ບ້ານລຸງ ຖ້າຈຳບໍ່ຜິດ ພີ່ສາວລຸງເຮັດຈັ່ງໃດວະພີ່ນ້ອງ? ຄືວ່າ ຄືລາວວ່າລ້າງຮຽບຮ້ອຍແລ້ວ ລາວແພັກໃສ່ຖົງຮຽບຮ້ອຍແລ້ວ ລາວກໍມັດ ແລ້ວກໍໄປໜຶ້ງອີ່ຫຍັງສັກຢ່າງຫັ້ນແຫຼະ. ບໍ່ ອັນນີ້ເຂົາຕົ້ມເອົາຄືນ ອັນນັ້ນເດ້ ເອົານ້ຳຕົ້ມນີ້ແລ້ວກໍມັດໃສ່ຖົງ ມັດແໜ້ນເດ້ ແລ້ວກໍຫ້ອຍໄວ້. ໂດຍ ໂດຍ ອໍ ແກ້ບໍ່? ບາງເທື່ອຄັນເຮັດແບບນັ້ນນີ້ ໂອກາດມັນຊິເປື່ອຍກໍຫຼາຍເດ້ ວ່າມັນ ອີ່ຫຍັງເພິ່ນນ້ອງ ເພິ່ນເອີ້ນວ່າ ອາກາດມັນເຂົ້າ ມັນແໜ້ນ ທີ່ເຂົາເຈົ້າເປັນເຮັດ. ໂດຍ ເດີ ລະເບີດຈຸຕິ ຍັງຢູ່ດອກມັ້ງ. ອາກາດຮ້ອນແຮງອີ່ຫຼີພີ່ນ້ອງເອີຍເນາະ. ຍາມແລງກໍອົບອ້າວຢູ່. ໂດຍ ຄັນບໍ່ມີອັນວ່າພັດລົມນີ້ຢູ່ຊອດບໍ່ເປັນພຸ້ນໃດ໋ນີ້ນະ. ອາກາດສຸດຍອດມື້ນີ້ ເນາະ ອັນນັ້ນ ຮົວອານົນ ອາກາດພີ່ນ້ອງເອີຍ. ຝົນຊິຕົກໄດ້ຫຳ ຟ້າດັງໆເລີຍເດີ ມື້ກີ້ນີ້ເດີ. ຊິຕົກແລ້ວ ຝົນເທລົງມາຫັ້ນກໍພໍແຮງອີກແລ້ວ ປຽກຫັ້ນກັບມາກໍ ແລ້ວເອື້ອຍກັບອ້າຍລາວກໍຊິຈົ່ມແຫຼະ ຢູ່ເຮືອນສາມຄົນສີ່ຄົນ ຝົນຕົກກໍບໍ່ກູ້ເຂົ້າ ຊິວ່າອີກແຫຼະເນາະ. ຄັນຈົ່ມໃຫ້ແຕ່ຊຸມເຈົ້າກໍໄຄຢູ່ ຢ້ານລາມມາຮອດລຸງນີ້ແຫຼະພີ່ນ້ອງເອີຍ. ຄາແຕ່ຖ່າຍຄລິບຢູ່ຊິວ່າແຫຼະ ຝົນຕົກກໍບໍ່ກູ້ມາໃຫ້ກັນຊິວ່າເນາະ. ມາພີ່ນ້ອງເອີຍ ພໍດີວ່າລຸງກະໃຫ້ບ່າວບຸນກົດອອກມາແລ້ວ ເງິນມື້ກີ້ນີ້ທັງ ແມ່ໃຫຍ່ໃຈດີເພິ່ນຝາກເງິນມາ 3 ລ້ານກັບ 5 ແສນກັບເທົ່າໃດພີ່ນ້ອງ 60 ພັນກີບວ່າຊັ້ນວ່າ ເພິ່ນໃຫ້ລຸງມາມອບເງິນໃຫ້ທາງນ້ອງນ້ຳໄດ້ເຮັດບັດສຳມະໂນຄົວ ຫຼືວ່າໃບສຳມະໂນຄົວຫັ້ນແຫຼະ 3 ລ້ານເດີເຮີມເດີ ວ່າຊັ້ນນະ ນະ ເອົາໄປເນາະ ມີແຕ່ວ່າໃຫ້ອ້າຍກັບເອື້ອຍ ຫຼືວ່າຄອບຄົວຂອງນ້ຳໄປເຮັດເອງ ເພິ່ນວ່າ ມີແຕ່ວ່າລຸງຊິມາມອບເງິນໃຫ້ນ້ອງເພິ່ນ ຂໍເປັນກຳລັງໃຈປອກໜໍ່ໄມ້ ໜ້າບູດໄດ້ເດ້ນີ້ ຫິວເຂົ້າກໍຫິວ ແມ່ກັບພໍ່ກໍບໍ່ທັນໄດ້ມາ ໂອ້ຍ ຊື້ເຂົ້າປຸ້ນມາຝາກແດ່ເດີ ພໍໄດ້ໃຫ້ນ້ຳມັນວ່າຍິ້ມອອກນີ້ ຫິວເຂົ້າໄດ້ຫັ້ນນະ ແຕ່ເກົ່າລາວໄດ້ຫຍັງນ້ຳມາກິນນ້ຳ? ຮະ? ແຕ່ເກົ່າລາວໄປອັນນີ້ ອັນລາວໄດ້ຫຍັງມາກິນ? ອີ່ຫຼ້າ ຊື້ປາ ເບິ່ງລູກຫຼ້າ ມາ ໂດຍ ຊື້ປາ ລຸງຂໍອັນນີ້ກ່ອນແປັບໜຶ່ງເດີ ໂດຍ ມາ ພີ່ນ້ອງເອີຍ ເບິ່ງເນາະ ຫາໝ່ອງນັ່ງກໍຊັອດບໍ່ພໍແຫຼະ ຕຸ້ຍຫຼາຍໆ ລຸງກໍບໍ່ໄດ້ຖາມຊື່ອີ່ແມ່ລາວ ບໍ່ຮູ້ວ່າລາວໃຫ້ອອກຊື່ສຽງຮຽງນາມບໍ່ ຊື່ລາວຊື່ຫຍັງກໍນາ? ແມ່ມຸ້ຍ. ຮະ? ແມ່ມຸ້ຍ. ແມ່ມຸ້ຍບໍ? ໂດຍ. ລຸງກໍບໍ່ໄດ້ຖາມລາວ ແຕ່ວ່າເພິ່ນຝາກມາ ຢາກສົດຢາກຊ່ອຍ ເລື່ອງສຳມະໂນຄົວຕົວເລກເຮືອນນ້ອງນ້ຳຫັ້ນແຫຼະ ພີ່ນ້ອງເອີຍ ອັນເພິ່ນກໍຝາກມາໃຫ້ລຸງເປັນສະພານບຸນໃຫ້ ວ່າຊັ້ນວ່າ ມີແຕ່ວ່າໃຫ້ທາງຄອບຄົວນ້ອງນ້ຳໄປເຮັດເອງ ມັນບໍ່ຍາກດອກເນາະ ເພິ່ນເນາະ ເຮັດສຳມະໂນຄົວຊີ້ເນາະ ນາງເນາະ ສຳມະໂນຄົວມັນບໍ່ຍາກຄືເຮັດພາສປອດ ບໍ່ຄືອັນນີ້ເດ້ພີ່ນ້ອງເອີຍ ມັນງ່າຍຢູ່ ມີແຕ່ວ່າໃຫ້ທັງອ້າຍກັບເອື້ອຍເພິ່ນກັບທັງອາດຳ ທັງນ້ອງນ້ຳ ແລ້ວກໍນ້ອງໆເພິ່ນໄປເດີນທາງເຮັດເອງຢູ່ເມືອງເຊໂປນນີ້ ມີແຕ່ວ່າລຸງຊິມອບເງິນໃຫ້ນ້ອງເພິ່ນເລີຍເນາະ ເງິນຜູ້ໃຫຍ່ໃຈດີ ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈທັງແມ່ເພິ່ນຫຼາຍໆ ທີ່ເພິ່ນຝາກເງິນມາເຮັດສຳມະໂນຄົວຕົວເລກໃຫ້ທາງຄອບຄົວເຮືອນຊານຂອງນ້ອງນ້ຳ ຊິໄດ້ເປັນຄົນລາວນຳເຂົາຈັກເທື່ອ ອັນນີ້ຊິວ່າຄົນຫວຽດກໍບໍ່ແມ່ນ ຄົນລາວກໍບໍ່ແມ່ນ ຄົນອີ່ຫຍັງກໍບໍ່ແມ່ນ ບໍ່ມີຫຍັງຈັກຢ່າງເວີຍ ຄົນເຖື່ອນ ຄົນເຖື່ອນນີ້ນະ ຄົນບໍ່ມີລະບົບ ໂດຍ ຄົນບໍ່ມີລະບົບ ເຮືອນໂຕມີບໍ່ເພັນ ສຳມະໂນຄົວ? ມີແຕ່ດົນແລ້ວ ດົນກໍບໍ່ເປັນຫຍັງ ຄັນເຮົາເຄີຍເຮັດລະ ພໍ່ແມ່ນ້ອງເຮັດແຕ່ພວກນ້ອງນ້ອຍໆເດ້ ນ້ອງສອງຄົນບໍ່ໄດ້ເຂົ້າ ຍັງບໍ່ໄດ້ເຂົ້າ ແຕ່ວ່າເອົາຊື່ໃສ່ຢູ່ແລ້ວຫວາ ຍັງບໍ່ໄດ້ເອົາໃສ່ເນາະ ເຮັດໃໝ່ຢູ່ ມີເງິນວ່າຊິເຮັດໃໝ່ ເພາະວ່າມັນເກົ່າແລ້ວ ໂດຍ ມັນຊິມາຍາກຕອນເຮົາເຈັບເປັນຢ່າງອື່ນນີ້ແຫຼະເນາະ ເພັນເນາະ ເວລາເຮົາໄປໂຮງໝໍນີ້ເພິ່ນຊິບໍ່ຢາກຮັກສາໃຫ້ເຮົາ ວ່າງ່າຍໆຊະ ເພິ່ນນີ້ ກັບນ້ອງນີ້ມີແລ້ວສະບາຍ ແຕ່ນ້ອງຍັງສອງຄົນບໍ່ໄດ້ເຂົ້າເດ້ ເພິ່ນເກີດໃໝ່ ແມ່ນ ສຳມະໂນຄົວນີ້ມັນແຕ່ພວກນ້ອງນ້ອຍໆ ພໍ່ແມ່ນ້ອງເຮັດເດ້ ເກົ່າແດ່ ລຸງຫາແຕ່ເຮັດໃໝ່ໆເດ້ ເພິ່ນຫາແຕ່ ເພາະຢູ່ໃນເຮືອນມີສາມຄົນ ມີລຸງກະທັງປ້າ ແລ້ວກະນ້ອງເນເນ່ ສາມຄົນແມ່ລູກເນາະ ນ້ອງມີເງິນວ່າຊິເຮັດໃໝ່ຢູ່ ແລ້ວກໍມາກຽມເຂົ້າ ໂດຍ ເຂົ້າ 10 ປີນີ້ແລ້ວບໍ່ ມັນຄົນທີ່ເກີດມາໃໝ່ບັດບໍ່ທັນໄດ້ເອົາຊື່ໃສ່ເນາະ ແມ່ນ ເປັນຫຍັງນາງ? ເຈັບແອວ ໂດຍ ໂອ້ຍ ພີ່ນ້ອງເອີຍ ເປັນຕາດູໂຕນຊາດ ຄົດງໍຄົດງໍຢູ່ຮ່າງກາຍກໍໄດ້ເນາະ ມີແຕ່ວ່າຢ້ານເສຍເວລາ ຢ້ານນ້ອງເພິ່ນດຽວເບິ່ງໝໍ້ໜໍ່ໄມ້ຫຼາຍເທື່ອເລີຍ ຊິໄປທ້າວໜໍ່ໄມ້ຊະບໍ່? ບໍ່ ຍັງບໍ່ທັນໄປບໍ່? ໂດຍ ໄປ ອັນນີ້ກໍ 3 ລ້ານ ລຸງນັບມາຮຽບຮ້ອຍແລ້ວລະ ຄັນຄົບບໍ່ຄົບກໍຢູ່ໃນນີ້ເດີ ຄັນຂາດຢ່າທວງນະ ໂດຍ ຄັນເກີນລະຄືນ ຄັນເກີນບໍ່ຄືນລະ ບໍ່ຄືນບໍ່? ຮ້ອນອີ່ຫຼີລໍ ພີ່ນ້ອງເອີຍ ມື້ນີ້ນະ ຂາດນັ້ນເຂົາທວງ ຂາດນະທວງ ເກີນເອົາເລີຍ ເອົາເລີຍ ໂອ້ຍເນາະ ອ້າວ ນ້ອງຍວນ ມັນເກີນ ມັນສົ່ງຄືນໄດ້ ເອົາ ວາງມີດວາງອັນນີ້ກ່ອນ ພີ່ນ້ອງເອີຍ ມອບເງິນໃຫ້ນ້ອງເພິ່ນກ່ອນ ອັນນີ້ກໍເປັນທາງເງິນອີ່ແມ່ໃຫຍ່ໃຈດີເຮົາຢູ່ທາງປະເທດແຄນາດາ ພີ່ນ້ອງເນາະ ເພິ່ນກໍຢູ່ທາງຕ່າງປະເທດ ຢູ່ແຄນາດາວ່າຊັ້ນວ່າ ເພິ່ນກໍຢາກຊົດຢາກຊ່ອຍ ເພິ່ນກໍຊິຮັກໃສ່ແພງຄອບຄົວເຮືອນຊານນ້ອງນ້ຳຫັ້ນແຫຼະ ເພິ່ນຄຸຍກັນຢູ່ ແມ່ຫຍັງກໍນາງ? ແມ່ມຸ້ຍ ແມ່ມຸ້ຍ ໂດຍ ລາວບອກໂຕວ່າລາວຝາກເງິນມາທາງລຸງ ແມ່ມຸ້ຍແບບອັນນັ້ນເພິ່ນ ອັນນັ້ນຊື້ເສື້ອຜ້າໃຫ້ນ້ອງໆ ມື້ນັ້ນເດ້ ຝາກນຳບ່າວບຸນເດ້ ໂດຍ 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 ເອັດຫານ້ອງ ບ່າວບຸນໃຫ້ ໂດຍ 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 ເອົາ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນຫຼາຍໆເນາະ ແມ່ມຸ້ຍເນາະ ເອົາ 3 ລ້ານເດີ ໂດຍ ພີ່ນ້ອງເອີຍ ອັນນີ້ກໍມາມອບເງິນໃຫ້ນ້ອງເພິ່ນ ເອົ້າ ມີແຕ່ວ່າ ອັນນີ້ຝາກຂອບຄຸນຂອບຄຸນເພິ່ນແດ່. ຂອບໃຈທາງແມ່ມຸ້ຍນຳເດີ ທີ່ຝາກເງິນໃຫ້ລູກເຮັດປຸ້ມສະໜຸກຄົວ ຂໍໃຫ້ແມ່ຢູ່ດີມີແຮງ ຂໍໃຫ້ແມ່ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ ແລະ ຂອບໃຈທາງລຸງນຳເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ສາທຸ ເອົາ ພີ່ນ້ອງເນາະ ລຸງກໍເປັນຕົວແທນໃນນາມສະພານບຸນ ຈັ່ງໃດກໍລຸງຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈທາງແມ່ໃຫຍ່ໃຈດີຫຼາຍໆເນາະ ທີ່ເພິ່ນມີຄວາມເມດຕາ ມີຄວາມໄວ້ເນື້ອເຊື່ອໃຈ ຝາກເງິນມາໃຫ້ລຸງເປັນສະພານບຸນໃຫ້ນ້ອງນ້ຳ ຈັ່ງໃດລຸງກໍຕ້ອງໃຫ້ແມ່ມີຄວາມສຸກຄວາມຈະເລີນໃນໜ້າທີ່ການງານ ຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ສຸຂະພາບພະລານາໄມແຂງແຮງເນາະ ອາຍຸໝັ້ນຂວັນຍືນເດີ ສາທຸເນາະ ສາທຸ ບໍ່ຕ້ອງຫຼາຍ ໜ້ອຍໜຶ່ງກໍພໍ ພີ່ນ້ອງເນາະ ມີແຕ່ວ່າລຸງຊິຂໍໂຕເດີນທາງ ຊິລົງໄປພຸ້ນແຫຼະພີ່ນ້ອງເອີຍ ບາງເທື່ອຊິໄດ້ລົງໄປຫານ້ອງຫົວກ່ອນ ເພາະວ່າມັນຄ່ຳໆ ນະ ໄປບໍ່? ຮະ? ຈັກໂມງແລ້ວນີ້? ຈັ່ງວ່າແຫຼະນະ ຄັນມັນທັນນະ ບໍ່ທັນກໍຊິເຂົ້າຫ້ອງເລີຍພີ່ນ້ອງເອີຍ 5 ໂມງ 5 ໂມງ ບໍ່ແມ່ນຫຍັງດອກເນາະ ອາກາດມັນກໍຮ້ອນ ໄປນອນພັກຜ່ອນກ່ອນ ນອນອາດຕະເວັນກ່ອນ ໂອ້ຍ ລືມຊະເນາະ ເອົ້າ ຈັ່ງໃດກໍຂອບຄຸນຂອບຄຸນຫຼາຍໆ ຂອບມຸກຂອບໃຈພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ທ່ານເນາະ ທີ່ເຂົ້າມາຮັບມາຊົມ ຊ່ວງນີ້ກໍບໍ່ໄດ້ຄ່ອຍໄປໃສພີ່ນ້ອງເອີຍ ແວະວຽນຢູ່ແຖວໆນີ້ແຫຼະ ຢູ່ທາງເຮືອນໜອງຫົວແດ່ ໄປທາງເຮືອນນັ້ນວ່າ ນ້ອງນ້ຳແດ່ພີ່ນ້ອງເອີຍ ກໍວົນວຽນຢູ່ແຖວນີ້ແຫຼະເນາະພີ່ນ້ອງເນາະ ໄດ້ຈັກນາທີແລ້ວ ບໍ່ບຸນ ໄດ້ຍັງເວລາ? 20 ເລີຍເນາະ ບັກ 10 ເລີຍເນາະ ເປຍເລີຍເນາະ ໂດຍ ບັກ 10 ເລີຍ ໂດຍ ໂອເຄ ໄປເດີພີ່ນ້ອງເດີ ຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ໄປແລ້ວ ບາຍບາຍພີ່ນ້ອງ ໄປແລ້ວ ໄປແລ້ວ ສະບາຍດີ ໂດຍ.